ອອກໄປແລ້ວຊິອັດຕັນມັນ. ມັນອອກໄດ້ ອອກທາງໃດລະ? ມັນອອກທາງຫຼັງ. ອ້າວ ຖ້າພະເຈົ້າ ຖ້າມັນຫາທາງອອກໄດ້ ມັນກໍ ພະເຈົ້າໄປໄກລະ. ໂອ້ ຂ້ອຍບໍ່ໄດ້ ບໍ່ໄດ້ໄປເຈົ້າອັນນັ້ນຊ້ຳ. ໂດໂດ ຊິຈັບໄວ້ໃຫ້ ເອົາ. ຢ່າໄປບັກໂດໂດ. ໂດ ອອກໄປນຳພຸ້ນບໍ່? ຮະ? ໂດໂດ ໂດໂດແລ່ນໄປເລີຍ. ເອົາມາສອງບໍ່ໄດ້ບໍ່? ໂອ້ ຖ້າເຈົ້າບໍ່ເອົານອນໃສ່ໃນນີ້ ມັນອອກແຮງໃດ໋. ມັນອອກໃນໃສລະ? ຈັບ ຈັບ ຂ້ອຍຊິລົງກ່ອນ. ອອກໄປເອົາອີກ. ແລ່ນປຶບອອກໄປແປັບດຽວ. ໃນຮ້ານຫວຽດຕານນີ້ລະວະ? ເອົາໝໍນີ້ໄປຜູກໄວ້ກ່ອນ. ຜູກແພງກະຈັບຜູ້ໜຶ່ງໄປເອົາຜູ້ດຽວ ໃສ່ນອນທາງໜ້າ ຫຼືສອງບໍ່? ໂອ້ຍ ບໍ່ສ່ຽງເດ້ ລົດເຈົ້າມາສຳຫຼວດວິໂກ້ແລ້ວ. ເຈີບາດນີ້ນະ. ໄປເຫັນມັນຢູ່ໃສໂດໂດນະ? ອໍ ລິມທາງໃຫຍ່. ອໍ ແນວລົດຢຽບເນາະ. ຈັບໄວ້ໃຫ້ເຈົ້າໄປຮອດພຸ້ນ ຂ້ອຍຈະປະ ໃຫ້ມັນໄຫຼ. ມາເອີ້ນໃສ່ບາດແລ້ວ ລອບສາຍພຸ້ນແລ້ວມາເອີ້ນ. ພະເຈົ້າບໍ່ໄດ້ໃສ່ບາດບໍ່ມາເອີ້ນ? ບໍ່ມີລົດໄປ. ໄປ ໄປ ພ້າວໄປ ພ້າວມາ ຂ້ອຍຊິເຜົາໂດໂດໃຫ້. ເປີດນັ້ນເບິ່ງ ນີ້ມັນຮຸ່ງຕະຫຼອດອີກ ແນວມັນ. ມັນເຈັບມັນປວດ. ມັນຢາກໄປນຳເຮີ້ຍ. ນັ່ງໃກ້ໆກັນແໝ ນັ່ງໄກກັນມັນບໍ່ທ່ຽງໄດ໋ລົດ. ໂອ້ ບັກໂດໂດມັນຢາກໄປ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພາບຂຶ້ນພີ່ນ້ອງເອີຍ. ເດ້ ສະບາຍດີເດີ. ໂອ້ ເຜັດແທ້ ກິນໝາກຄໍນີ້. ເປັນໃດ ອີ່ມແລ້ວບໍ່? ອີ່ມແລ້ວ. ແຈ່ວ ແຈ່ວ ເຄັມຂະໜາດ. ເພາະຂະໜາດເຄັມນີ້ນີ້. ໂອ້ຍ ໝາກຄໍກໍເອົາມາເປັນກົກ. ອະລ່ອຍ ອະລ່ອຍ. ກິນນານເບິດເນາະ. ໂອ້ຍ ກິນຍາວ ຍາວໆ ເຂົາວ່າ. ບັດໂຕ ພີ່ນ້ອງເອີຍ ເພິ່ນອັນມ້ຽນລະເປັນຕາຢູ່ຂະໜາດ ບາດນີ້ມັນໂລ່ງ. ແຕ່ເກົ່າລະຂ້ອຍມືດ ຫັນໃຈພືດທຸຍໆ ແຕ່ເກົ່າ. ຈັກມັນເປັນແນວໃດ ແຕ່ເກົ່າ. ບອກໃຫ້ເພິ່ນອັນ ໂອ້ ກ່ຽວຂຶ້ນມາ ບອກໃຫ້ເພິ່ນອັນມ້ຽນແຕ່ເຫິງລະ. ປາດໂທ້ ພີ່ນ້ອງເອີຍ. ເຈົ້າໄດ້ອີ່ມບໍ່ເຈົ້າ? ຍັງໄດ໋. ຊິເຮົາມາກິນສົ້ມນີ້ ກິນໃຫ້ມັນອີ່ມເຂົາວ່າ. ຕົກໄດ້ ຊິມາກິນຢູ່. ຮ້ອງເອົາ FC ໄປກິນນຳດີກວ່າ. ມາເດີ FC ກິນໝາກຄໍຕົ້ມຫ່ານ. ງາມໂພດ ໂພດນີ້ໄວ້ໄດ້ໜຶ່ງ. ມັນບໍ່ອັ່ງ. ຮະ? ໄມ້ຄ້ອນ. ເອົາໄປຫຍັງໄມ້ຄ້ອນ? ນີ້ເອົາຕົວນີ້ນີ້ໄປຕັ້ງ. ບໍ່ແມ່ນແນວໃດ ເອົາໄມ້ຄ້ອນ. ບໍ່ຢູ່ນະ. ເຮັດລຳບາກລຳບົນຕົວເອງ. ຮະ? ເປັນໄດຍັງບໍ່ໃຫ້ກັນຕີງເນາະ. ມາພີ່ນ້ອງ ມາກິນສົ້ມໝາກເຄາະ ມາເດີ ເຮືອນນ້ອງກະລອກ ກະຮອກກະແຕ ກະເລັນກະຈ້ອນ ຕ້ອງເວົ້າມັນເບິດ. ເປັນໄດອັນ ຕິກມິກເພິ່ນໂທມານະ? ຢາກມາ. ຢາກມາເຮັດຫຍັງລະ? ປິດເທີມແລ້ວບໍ່ ຈັ່ງວ່າຢາກມາ? ປິດເທີມພຸ້ນເພິ່ນຈັ່ງຊິມາ. ເອົາໄມ້ໄປໃສລະ? ໄມ້ນຳເຈົ້າບໍ່ຖອງ ແຕ່ວ່າ ໂອ້ຍ ຂ້ອຍຊິມາຢູ່ເດີໄດ໋ ບາດນີ້ຂ້ອຍຊິລາກູອວ ມັນເວົ້າໄດ໋ ມາຢູ່ເລີຍແນວໃດກໍບໍ່ໄດ້ຮຽນລະ. ທາງພຸ້ນປິດ ທາງນີ້ເຂົ້າເນາະ. ຂ້ອຍໃສ່ນົວອີກກ່ອນ ຂ້ອຍເຄັມ ເບິ່ງຢາກຂະລົນ ມັນໃສ່ອີກ ຍັງຄືເກົ່າແລ້ວ. ອັນນີ້ເພິ່ນຍັງວ່າໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ບໍ່ໃສ່ແລ້ວບໍ່ແຊບ. ຜົມແຮງຂາວພີ່ນ້ອງ ຈັກເປັນຫຍັງ ວ່າອາຍຸຫຼາຍຄືບໍ່ແມ່ນ ກິນແປ້ງນົວຫຼາຍ ພໍ່ແມ່ພີ່ນ້ອງເອີຍ. ຜົມອ້າຍກົກບໍ່ທັນໄດ້ຂາວ ລຸງວຽງຫັ້ນເນາະ. ບໍ່ມີໃດ ເຮັດຜົມນ້ອງບັດຂາວທົ່ວຫົວລະ. ບໍ່ ສົງໄສລາວເກີດຜິດເດ້. ໜ້າທີ່ລາວຕ້ອງເກີດເປັນນ້ອງເຈົ້າ. ເບົາໂອກໍມີແຫຼະເນາະ ຜົມ ຫຼາຍຊ່ຳນີ້ແຫຼະ. ມື້ນັ້ນເພິ່ນທ້ວງກັນເດ້ເຮີ້ຍ ເຈົ້າກໍໄປ ໄອ້ບອດ ເຮົາບອກໃຫ້ເຈົ້າຕັດໜວດ ເຈົ້າຄືບໍ່ຕັດວະ ຜົມເຈົ້າກໍບໍ່ຕັດວະ ທ້ວງກັນໄດ໋. ເດ້ນີ້ເນາະ ພວກຫຼໍ່ໆ ນັ້ນດຽວນີ້ພີ່ນ້ອງເອີຍ. ເມື່ອວານນີ້ເວົ້າຫຍອກໄອ້ຕໍ່ ໄອ້ຕໍ່ວ່າ FC ບອກໃຫ້ເຈົ້າໄປຕັດຜົມ. ຢາກນ້ຳອີກແລ້ວນີ້. ນ້ຳກໍນ້ຳເບິດແລ້ວໄດ໋. ນ້ຳເຄື່ອງຕູ້ ລືມລົດເຈົ້າອີກແລ້ວມື້ນີ້. ຮະ? ຢືມລົດເຈົ້າໄປຊື້ນ້ຳ. ນ້ຳເບິດອີກແລ້ວບໍ່ດຽວນີ້? ຕຸກໜຶ່ງເດ້ຊະ. ຕຸກນັ້ນ ຕຸກນັ້ນແຮງເບິດກວ່າໝູ່ ແຮງເບິດກ່ອນ. ບໍ່ ເບິດແຕ່ເຫິງແລ້ວ. ຊື້ນ້ຳນີ້ຮອດ ໃຈລົດຢູ່ໃສລະ? ບໍ່ຮອດ. ຈັກມື້ກໍບໍ່ບອດຈະມາ ອີຫຍັງ? ອ້າວ ອຸ້ຍ ອໍ ຊິໃຫ້ຂ້ອຍບໍ່ນີ້? ອ້າວ ຂ້ອຍຊິຢືມລົດ. ລົດອີຫຍັງລະອັນນີ້ນະ? ຫຼືຢືມຄັນນັ້ນບໍ່? ມັນພັບເຂົ້າໄດ້ເນາະ. ເຈົ້າຕ້ອງຫາແນວຫ້ອຍ. ຫ້ອຍຢູ່ ແຕ່ກໍມັນເຫ່ຍ ຄາບອນ. ພວກກະແຈລົດອ້າຍບໍ່ໄດ້ຖອດໄປແລ້ວລະ. ຟໍຣາຣີບໍ່ອັນນີ້? ບໍ່ແລ້ວ ຊິເອົາຄັນນີ້ບໍ່ໃຫ້ເຮົາ? ບໍ່ ອ້າຍວ່າເອົາກະແຈໃສ່ຖົງແລ້ວບໍ່ໄດ້ຖອດພຸ້ນ. ເຫ່ຍບອດນີ້ເນາະ. ໄປເຫ່ຍນີ້ ໂອ້ຍ ເຈຈະໄດ້ດອກດຽວແລ້ວເນາະ ມັນມານຳລົດໃຫຍ່. ດອກດຽວເທົ່ານີ້ ສອງແລ້ວ ສອງ ສອງຄືກັນ. ແຕ່ວ່າເນາະ ເຮົາຜ່ອນເບິດ ເຂົາຈັ່ງເອົາໃຫ້. ກໍຄືເຮົາເຮັດເສຍເຂົາຍຶດບໍ່? ຫືມ ບໍ່ ຄັນເຮັດເສຍກະແຈນີ້ ເຮົາຢາກໄດ້ຫຼາຍດອກສ່ຳໃດກໍໄດ້ຢູ່ ແຕ່ວ່າເຮົາໄປສ່ຽນເອົາ. ຈະອອກລົດມາຈັກເດືອນກໍແລ້ວພາຕຸກໄປໄດ້ລູກນະ? ຈັກແລ້ວ ຫວ່າງ 3-4 ເດືອນນີ້ແມ່ນເນາະ. ຈັກແລ້ວ ຫຼືວ່າອອກແລ້ວກະອັນນັ້ນໂລດບໍ່? ຫືມ ເຖິງເຕີບ. 9 ເດືອນ 10 ເດືອນມາໄດ້ລົດນະ. ເດີ ລູກຕຸກກະຈັກເດືອນລະ? 6 ເດືອນ 6 ເດືອນ ຊິຮອດເຈັດແລ້ວເນາະ. ຈະອອກລົດມາປະມານສອງ ຄັນແມ່ນວ່າລູກຕຸກ 6 ເດືອນນະ ສາມ. ແມ່ນບໍ່? ອ້າຍຂັບລົດຍັງບໍ່ທັນເປັນປານໃດຊ້ຳ. 9 ເດືອນເນາະ 9 ເດືອນ. ແຕ່ຕອນນີ້ຫັ້ນ ລູກຕຸກນະຫົກ ຫົກລະເຈັດ ຕອນນີ້ພໍໄປໄດ້ແລ້ວ ແປດ ເກົ້າ ຫາ 3 ເດືອນ. ຄັນແມ່ນວ່າລູກຕຸກຮອດ 7 ເດືອນ ກະຈະອອກມາກະສີ່. ມັນບໍ່ນົວນະວ່າ ແປ້ງນົວນີ້. ໂອ້ຍ ຈະກິນແປ້ງນົວເມັດໃຫຍ່ບໍ່? ບໍ່ໄດ໋ ບໍ່ໄດ້ເຄີຍກິນເມັດໃຫຍ່ແບບນີ້ເລີຍ. ຫາກາຍັງຈະກິນ ເຮົາກິນກາມີໄດ໋. ກາຈອງ ກາມີໄດ໋ເຮົາກິນນະ. ອັນນີ້ກາອາຍິນິໂມໂຕະລະວັດ ອາຍິນິໂມໂຕະ ອາຍິໂນ ອາຍິໂນໂມໂຕະ ອາຍິໂນໂມໂຕະ. ພັດໄປອ່ານແບບນັ້ນເນາະ ອ່ານຮວມແພນດ້າກັບຫຼັງ. ພໍໆ ອີ່ມ ອີ່ມ. ປ້າແກ້ວຢູ່ເຮືອນບໍ່ຊະ? ປ້າແກ້ວ ປ້າແກ້ວ ບໍ່ຢູ່ ແລ້ວບໍ່ປາກ ປ້າແກ້ວເອີຍ. ເຮັດອີ່ຫຼີບໍ່ຈັກ ບໍ່ຢູ່ເນາະ. ໂອ້ຍ ຢ່າມາໃກ້ ຢ່າມາໃກ້ ໂອ້ຍ. ບໍ່ບອດ ໄມ້ເຈົ້າແຫຼະຊິເພນັ້ນ. ບໍ່ ມັນຊິຫັກເທິງກົ້ນນັ້ນນະ ເລີຍທີ່ກົ້ນຊ້າງນະ ມັນຊິ ບໍ່ໄດ້ແລ້ວບໍ່ບັດນີ້? ມັນຫັກເທິງກົ້ນຊ້າງ ປ່ຽນ ແຕ່ເຈົ້າວ່າຊື້ເຄື່ອງໃໝ່. ເປັນໃດ ໃສ່ໜ້າຈໍໃຫ້ເບິ່ງນີ້. ກໍບໍ່ເປັນຫຍັງເຈົ້າ ມັນຕົກທາງກົ້ນຕຶບນີ້. ລາວຊິໄດ້ເຄື່ອງໃໝ່ແລ້ວນະ. ບໍ່ ລາວຊິໄດ້ໄມ້ໃໝ່. ຢາກໄດ້ໂທລະສັບອີກເດ້. ເຮີ້ຍ ເອົາກະຕິກໂຕນັ້ນມາໃສ່. ອັນຢູ່ຂ້າງຮ້ານ ອີຫຍັງ ຂ້າງຮ້ານໂຕນົກນະ. ໂຕນົກ ຢູ່ໃສ? ເຊໂນນະ. ເຊໂນ. ຂ້າງຮ້ານ ເຂົ້າປ້ຳມັນນະ. ໂອ້ຍ ຂ້າງຮ້ານໂຕນົກກໍໄດ້ຕິດກັນໂລດ ໂຕນົກຊັອບນະ. ເຮົາໄດ້ເຂົ້າເທື່ອດຽວຫັ້ນ ໂຕນົກ ໂຕນົກນະ. ມັນເປັນແນວໃດ? ມັນຂາຍຖືກບໍ່? ມັນກໍບໍ່ໄດ້ຖືກແລ້ວ. 10 ປາຍ 10 ປາຍລ້ານ. ຮະ? ແມ່ນ 10 ປາຍລ້ານແລ້ວເນາະເຮີ້ຍ. 13 14. ເອົາເງິນໄດ້ໃສລະບາດນີ້? ຖືກເລກ. ຖືກເລກເອົາ. ຖືກເລກເອົາ. ເອົາໄວ້ເດີນ້ອງກະລອກບາດນີ້. ໝາເຮົາຈັບໄມ້ປີ້ງເອົາໄວ້ຕີເຈົ້ານີ້. ໂອ້ຍ ວ່າຊິໄປຖາມຂ່າວປ້າແກ້ວ ລາວບໍ່ຢູ່ ໄປຂາຍຫ້ອງນ້ຳໄວ້ບັດນີ້ເນາະ. ແມ່ນ ຈັງເລີຍ ນ້ຳບໍ່? ນ້ຳ ກົກນ້ຳນະ. ຕົວນີ້ກົກນີ້. ໂອ້ ພີ່ນ້ອງ ລາວຂາຍຫ້ອງນ້ຳໄວ້ບັດນີ້ ອັດເຮືອນໄວ້ ຈັກໄປທາງໃດ. ເກັ່ງມັນແລ່ນມາເຂົ້າຫ້ອງນ້ຳ. ມັນຄືວ່າລາວຊິໄປຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມ. ຫໍ່ເຂົ້າຕົ້ມຢູ່ໃສລະ? ຢູ່ບ້ານນ້ອຍລາວອະ. ອັນນັ້ນແມ່ ຄັນຊິໄປກໍອ້າຍຊິນັ່ງຖ້າໃນໂຕະນີ້ ອ້າຍພາວໄປຫາບ່າວຄຳຫຼ້າແລ້ວນີ້ ຖ້າຄລິບນີ້ອ້າຍກໍໄປຫາຄຳຫຼ້າແລ້ວ. ດຽວລ້າງກະຕິກຖອກນ້ຳໄວ້ກ່ອນ. ນ້ຳມັນລົດໃສ ຂຶ້ນລົດຈັກບໍ່? ລົດໃຫຍ່. ໂອ້ຍ ບັດນີ້ແຫຼະເຈົ້າຊິບໍ່ໄດ້ຂີ່. ຢ່າດອກ ຂຶ້ນກໍໄດ້. ຂ້ອຍຊິໄປປັບລົງລິດລະ 1000 ກີບ. ຂ້ອຍຊິຂີ່ຄູ່ເວລາ ລິດລະ 1000 ກີບ. ເຂົ້າຫ້ອງນ້ຳກໍຂີ່. ເຂົ້າຫ້ອງນ້ຳກໍຊິຮັບເຂົ້າບໍ່? ຢູ່ ອັນນີ້ໃຜບໍ່ໄດ້. ຊື້ຊິງ ຊື້ປາ. ໄປຊື້ຕົວກ່ອນກິນເດ້. ຂາຍໂລເທົ່າໃດນະ? ໂລ 50. ຊິຂາຍໂລ 50. ໂລສີ່ຫ້າ ບໍ່ຂາຍແພງກວ່ານັ້ນດອກ. ຂ້ອຍບໍ່ກິນກຳໄລນະ ບໍ່ເນັ້ນກຳໄລ ເນັ້ນທຶນ. ແມ່ນຫຍັງ ສັ່ງຊິງມາບໍ່ດຽວນີ້? ຊິຂາຍປາໂດຍສະເພາະ. ແມ່ນ. ເບິດໜອງນະ ປະມານຈັກໂລນະ? ເພາະວ່າບໍ່ຕ່ຳກວ່າປະມານ ຄັນວ່າມັນ 20 ບໍ່? ໃຫ້ໃຫຍ່ເຕັມທີ່ກໍ 20 ປາຍໄປ. ປາກໍຍັງຢູ່ 100 130. ກະທາຕົວນີ້ໄດ້ຊະ. ຢູ່ໃນນັ້ນນະ. ນີ້ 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 ຫັ້ນນະນີ້. ພີ້ ພີ້. ເພາະວ່າຕຸກໜຶ່ງພັດເຮັດກິນເດ້ ຕຸກໜຶ່ງພັດອັນນັ້ນ. ເຈົ້າເອົານ້ຳຝົນແມເຮັດກິນ. ມັນຈະເປັນແນວໃດ? ຮະ? ຄັກຢູ່ໃດ໋. ໃສ່ຕົ້ມໝອກຕົ້ມໝີ່ຫັ້ນ ນ້ຳຕົວນີ້ນະ ຫາກມີເບິດແລ້ວ ເຫຼືອແຕ່ໄຂ່ແຕ່ດຽວ ເງິນຄ່າລົດຕົວເອງຫັ້ນແຫຼະຊື້ ກໍກິນໄປແລ້ວ. ເຈັບທ້ອງເລີຍ. ກິນ ໂອ້ຍ ລືມຄາວໄປເປີດທ້ອງໃສ່ກ້ອງກັນ. ໂດໂດ ຢູ່ເຮືອນເດີ ບໍ່ວັດລະຢູ່ ຢູ່ລະບໍ່ໄດ້ເມືອ. ໂດໂດ ຢູ່ເຮືອນເດີ. ໃສ່ເຫຼັກກັນນອກ ໃສ່ເລີຍ. ຊິໃສ່ກັນນອກນັ້ນ ກັນນອກປຽກໄດ໋. ໂອ້ຍ ຈະເຮັດຈັ່ງໃດນີ້? ຫງາຍໄວ້ວານນີ້ລະ. ໄປ ອ້າຍຊິໄປສຳພາດສາວເທືອງຖ້າ. ລະວັງພາເມຍລົ້ມເດີ ເມຍແຮ່ງທ້ອງປຸ້ງຢູ່ນະ. ມັນແຮ່ງມືດນີ້. ບໍ່ວັດຄຸມມັນ. ເອີ ອອກໄປແລ້ວຊິອັດຕັນມັນ. ມັນອອກໄດ້ ອອກທາງໃດລະ? ມັນອອກທາງຫຼັງ. ອ້າວ ຖ້າເຈົ້າ ຖ້າມັນຫາທາງອອກໄດ້ ມັນກໍ ເຈົ້າໄປໄກລະ. ໂອ້ ຂ້ອຍບໍ່ໄດ້ ບໍ່ໄດ້ໄປເຈົ້າອັນນັ້ນຊ້ຳ. ໂດດ ຊິຈັບໄວ້ໃຫ້ ເອົາ. ຢ່າໄປບັກໂດໂດ. ເຈົ້າມັນໄປແລ້ວ. ໂດໂດນີ້ ໂດໂດ. ແລ່ນນຳຜູ້ເຈົ້າ ໄອ້ໂດໂດ. ໃຊ່ ທາງນີ້ຄືງຽບແທ້ບັດນີ້ ສາວເທືອງ. ຊ່າງບໍ່ມາແລ້ວ ບໍ່ລົງມາໃກ້ກະລ່າງເລີຍບໍ່ມື້ນີ້? ຝົນຕົກ ຊ່າງບໍ່ມາພີ່ນ້ອງເອີຍ. ນັ້ນເດ້ ບໍ່ໄດ້ເຮັດຊ້ຳມານີ້. ເຄື່ອງຂອງ ຢ່າໃຫ້ເດັກນ້ອຍຂຶ້ນຫຼິ້ນເດີ ມັນຕົກຂະລຳໄດ໋ ຕົກເຮືອນໃໝ່. ໂອ້ ຮະ ຫາກະບາກແລ້ວເລັກນ້ອຍ ພີ່ນ້ອງເອີຍ. ຊິເຮັດຫຍັງຫັ້ນນະ? ສະບາຍດີ. ຕົ້ມອັນນີ້ບໍ່? ຕົ້ມໝີ່ໃຫ້ນ້ອງກິນບໍ່? ບໍ່ ຝົນຕົກແຮງຂະໜາດເນາະ ຂະໜາດບໍ່ໄດ້ໂຕ່ງນະ ຫ່າງລິນເດ້ນີ້ ຈະເຕັມຄຸອະຍະ ແຊ່ເຫຼັກກະປູເລີຍ. ແຮງອີ່ຫຼີຝົນນະ. ເປັນໃດ ຊິໄດ້ເຮືອນໃໝ່ ນອນຝັນເລກເດັດຢູ່ບໍ່? ສະໝ້ອຍຢູ່. ເອົາແລ້ວ ເຮັດໃດສະບາຍນີ້ ເຮັດໃດຊິໄດ້ເງິນ? ບຸນວາສະໜາບໍ່ເຖິງເລກດອກ. ຫົກໂຕ ຢ່າງໜ້ອຍກະບໍ່ເອົາຮອດຫົກ ກະເອົາຫ້າໂຕກະພໍ. ໄປໃສເບິດເດັກໆນະ? ໄປຫາໜໍ່ໄມ້. ອໍ ເຂົາໄປຫາໜໍ່ໄມ້. ໂດຍ. ພາດໄປອີກແລ້ວມື້ນີ້ເນາະ. ບຸນວາສະໜາບໍ່ເຖິງເລກຫົກໂຕ. ພາດໄປອີກແລ້ວ ເຮືອນກະໄດ້ບໍ່ໄດ້ມາເຮັດ ຝົນບໍ່ເຊົາເຮີ້ຍ ໄປຈັກແນວເຮັດ ເຈົ້າກະໄດ້. ມື້ອື່ນນີ້ແຮງຄັກແລ້ວ ມື້ອື່ນນີ້ບັດໃສ່ບາດແມ່ນບໍ່? ແຮງບໍ່ໄດ້ມາອີກເນາະ. ບໍ່ແລ້ວ ໃສ່ບາດແລ້ວກະມາ. ໃຜຊິໄປຢຸດຢູ່ຫັ້ນແທ້? ແມ່ນວ່າໃສ່ບາດແລ້ວບໍ່ໄດ້ມາ. ນີ້ ຍັງບໍ່ໄດ້ກິນເຂົ້າແຕ່ເຊົ້າໃດ. ສາຍໄຟເພິ່ນຕໍ່ໄວ້ຕະຫຼອດບໍ່ນີ້? ບໍ່ ເພິ່ນຖອດ ທາງເພິ່ນຖອດແລ້ວບໍ່ໄດ້ກູ້ນະ. ເອີ ຮະ ສຸມໄຟຕົ້ມໝີ່ຊັ້ນນະ. ຕົ້ມໝີ່ໃຫ້ບັກນ້ອຍນີ້ ໃຫ້ໝໍນ້ອຍໆກິນບໍ່? ມາແຕ່ເຊົ້າພຸ້ນບໍ່ ຫຼືວ່າ? ບໍ່ ຫາກະມາພ້ອມຫັ້ນແຫຼະ. ຝົນເຊົານະ ເຊົານະ ໄດ້ຝົນແຮງບໍ່ແຮງ ຕອນເຊົ້າຫາກະມາພ້ອມ ຝົນຂະຫຍະ ບໍ່ເຊົາຄັກຊ້ຳມາ. ນັດກັນກັບຊ່າງບໍ່ໄດ້ມາ ຊ່າງກະໄດ້. ຊິຫໍ່ເຂົ້າຕົ້ມກະບໍ່ໄດ້ຫໍ່ ຝົນຕົກ. ຫໍ່ມາເຮັດຫຍັງ? ຫໍ່ລົງວັດນຳໝູ່ຫັ້ນແຫຼະ. ພະເຢຊູ ສາສະໜາຄຣິດກະຫໍ່ເຂົ້າຕົ້ມຄືກັນເດ້. ຫໍ່ ແຕ່ວ່າບາງຄົນເຂົາກະບໍ່ໄດ້ໃສ່ເນາະ ບາງຄົນເຂົາກະໃສ່ບາດ ເພາະວ່າບາງຄົນພໍ່ແມ່ພັດບໍ່ໄດ້ເຂົ້າສາສະໜານີ້ນຳຫັ້ນນະ. ເອີ ປູ່ຕາຍາຍເຮົາກະພັດບໍ່ໄດ້ເຂົ້າສາສະໜານີ້ຫັ້ນນະ. ເລີຍເຮັດນຳສາສະໜານີ້ ບາງຄົນກະເຮັດນຳສາສະໜານັ້ນຫັ້ນນະ. ປ້າແກ້ວໄປໃສມື້ນີ້ ຄືບໍ່ເຫັນ ເອີ້ນຫາຈົນເມື່ອຍ ບໍ່ມີສຽງຕອບຮັບໃດໆ. ແມ່ນລາວໄປບ້ານນ້ອຍ ໄດ້ຍິນລາວວ່າລາວຊິໄປຫໍ່ເຂົ້າຕົ້ມຢູ່ບ້ານນ້ອຍ. ໂອ້ ຈັກວ່າເນາະ. ໂດຍ. ເຂົາວ່າຊັ້ນ ໄປຫໍ່ເຂົ້າຕົ້ມຢູ່ພຸ້ນ ວ່າມື້ອື່ນໃສ່ບາດເພິ່ນວ່າ. ເອົາ ພີ່ນ້ອງເອີຍ ມື້ນີ້ເຂົ້າມາກະນີ້ລະ ມາອັບເດດເບິ່ງແຖວນີ້ກະໄດ້ ງຽບເຫງົາ ຢູ່ແຕ່ໝໍ້ກີ້ນ້ອຍເນາະກີ້. ຢາກມີຕິ? ຄືບໍ່ເຮັດເອງ? ເຮັດບໍ່ເປັນບໍ່? ຮະ? ເຮັດບໍ່ເປັນ? ສະບາຍດີ ຍົກມື. ຈັກປີແລ້ວນີ້? 4 ປີແລ້ວ ນ້ອຍກວ່ານາງເດຍ ນາງເດຍ 5 ປີ. ເອົາ ໄປຖ້າກິນນຳແມ່ໄປ. ເອົາ ພີ່ນ້ອງເອີຍ ນັ້ນເດ້ ພີ່ນ້ອງເອີຍ. ເອົ້າ ນ້ອງແຕມາພໍດີ ທາງນີ້ ໂອ້ ເຮັດໄດ້ຈັກ ບັກໂດໂດອອກໄປນຳພຸ້ນບໍ່? ຮະ? ໂດໂດ ໂດໂດແລ່ນໄປເລີຍ. ເອົາມາສອງບໍ່ໄດ້ບໍ່? ໂອ້ ຖ້າເຈົ້າບໍ່ເອົານອນໃສ່ໃນນີ້ ມັນອອກແຮງເດ້. ມັນອອກໃນໃສລະ? ຈັບ ຂ້ອຍຊິລົງກ່ອນ. ອອກໄປເອົາອີກເຮີ້ຍ ແລ່ນປຶບອອກໄປແປັບດຽວ. ໃນຮ້ານຫວຽດຕານນີ້ລະວະ? ເອົາໝໍ້ນີ້ໄປຜູກໄວ້ກ່ອນ. ຜູກພຽງກະຈັບຜູ້ໜຶ່ງໄປເອົາຜູ້ດຽວ ໃສ່ນອນທາງໜ້າ ຫຼືສອງບໍ່? ໂອ້ຍ ບໍ່ສ່ຽງເດ້ ລົດເຈົ້າມາສຳຫຼວດວິໂກ້ແລ້ວ. ຈື່ບາດນີ້ນະ ໄປເຫັນມັນຢູ່ໃສໂດໂດນະ? ອໍ ລິມທາງໃຫຍ່. ອໍ ແນວລົດຢຽບເນາະ. ຈັບໄວ້ໃຫ້ເຈົ້າໄປຮອດພຸ້ນ ຂ້ອຍຈະປະ ໃຫ້ມັນລະໄຫຼ. ມື້ອື່ນໃສ່ບາດແລ້ວ ລອບສວາຍພຸ້ນແລ້ວມື້ອື່ນ. ຖ້າເຈົ້າບໍ່ໄດ້ໃສ່ບາດບໍ່ມື້ອື່ນ? ມີລົດໄປ. ໄປ ພາວໄປພາວມາ ຂ້ອຍຊິເຜົາໂດໂດໃຫ້. ເປີດນັ້ນເບິ່ງ ນີ້ມັນຮຸ່ງຕະຫຼອດອີກ ແນວມັນ. ມັນເຈັບມັນປວດ. ມັນຢາກໄປນຳເຮີ້ຍ. ນັ່ງໃກ້ໆກັນແໝ ນັ່ງໄກກັນມັນບໍ່ທ່ຽງໄດ໋ລົດ. ໂອ້ ບັກໂດໂດມັນຢາກໄປ. ອ້າວ ແມ່ຕູ້ປານ ເຮັດຫຍັງບໍ່ໃສ່ຮອດເສື້ອບາດນະ. ໂອ້ຍ ຢ່າແລ້ວຊັ້ນນະ ຢ່າແລ້ວ. ເຈົ້າຂອງບໍ່ໃສ່ເສື້ອ ວ່າຈະເຂົ້າຫຼິ້ນນຳ. ເອົາ ພີ່ນ້ອງເອີຍ ນ້ອງແຕເພິ່ນເອົາກະຕຸກນ້ຳມາບໍ່ເບິດ ກໍເລີຍເພິ່ນອອກເອົາອີກຕຸກໜຶ່ງ. ໂດໂດ ໂດໂດ. ມັນເຫົ່າ ຢ່າມາສໍ້ກູ ໄອ້ໂດໂດ. ນີ້ເດ້ ພີ່ນ້ອງເອີຍ. ໂອເຄເດີ ຄລິບນີ້ກໍຊິຂໍຈົບຄລິບສ່ຳນີ້ກ່ອນ.